ນີ້ແມ່ນລາບເປັດ. ນີ້ຈະເປັນຫົວໜ້າເຮົາແຫຼະເນາະ ຫົວໜ້າເຮົາຈະມາລົງມືເອງ ເຮັດລາບເປັດເນາະ. ແມ່ນ ມັນບໍ່ໄດ້ມີຫຍັງຍາກ. ອັນນີ້ແມ່ນເຮົາກຽມເນາະ ອັນນີ້ເອື້ອຍຊິປະໄວ້. ອັນນີ້ຈະເປັນເນື້ອເປັດເນາະ ເນື້ອເປັດທີ່ເຮົາກະກຽມໄວ້ແລ້ວ. ນີ້ກະເລີ່ມແລ້ວເນາະ. ລາບເປັດເຮົາບໍ່ໄດ້ມີຫຍັງຫຼາຍ. ເຄື່ອງປະກອບເຮົາກໍຈະມີສ່ຳນີ້ເນາະ ລາບເປັດຈະມີໝາກປີ ມີຫອມຊອຍ ແລ້ວກໍມີຫອມບົ່ວເນາະ. ເຮັດຕາມເອື້ອຍ ເຮົາກໍຈະເອົາຫອມບົ່ວຊອຍໃສ່ເນາະ ກະຄົນໆໆໆ. ເອົາໝາກເຜັດໃສ່ບັດນີ້ນະ. ເອົາໝາກເຜັດຊອຍ ບໍ່ໄດ້ຊອຍ ໝາກເຜັດອັນແຫ້ງຫັ້ນກໍໄດ້. ຖ້າເຮົາບໍ່ມີເຜັດຊອຍ ເຮົາກໍສາມາດເອົາເຜັດແຫ້ງໃສ່ໄດ້. ຜັດປ່ຽນກັນໄປເນາະ ກໍໃສ່ເດ້. ເຮັດຄົນ ຕໍ່ມາແລ້ວແມ່ນຫຍັງ? ຕໍ່ມາແມ່ນເອົານ້ຳປາແດກມາໃສ່ ເຂົ້າຂົ້ວໃສ່ ເອົານ້ຳປາແດກໃສ່ກ່ອນ. ເອົານ້ຳປາແດກອາຫານໃສ່ ໃສ່ຊ້ອນໜຶ່ງແລ້ວແຊບອີ່ຫຼີ. ຖ້າຜູ້ໃດມັກເຄັມ ພໍແລ້ວ ໃສ່ເພີ່ມອີກຊ້ອນ ໜຶ່ງບ່ວງເທົ່ານັ້ນ. ແລ້ວກະເປັນເຂົ້າ ຂົ້ວ ຕໍ່ມາແມ່ນໝາກນາວ ເຂົ້າຂົ້ວກ່ອນ. ຄົນມາ ເປັນໝາກນາວເນາະ ບີບເຂົ້າໄປ. ຕອນນີ້ເຮົາກຳລັງທ້າພິສູດວ່ານ້ຳປາແດກເຮົາແຊບແທ້ບໍ່. ແມ່ນແລ້ວ. ຕໍ່ມາແມ່ນເຂົ້າຂົ້ວ. ໝາກປີບໍ່ບັດນີ້? ຄົນບັດນີ້ນະ. ຈະສຸມເບິ່ງມໍ່ໆເລີຍເນາະ ຈະສຸມມໍ່ໆເລີຍວ່າມັນຄັກສ່ຳໃດ. ມີຊີມແບບນີ້ນະ ເອົາຫອມໃສ່. ອັນໝາກປີບໍ່ໃສ່ຫວາ? ເອົາປີຄົນກ່ອນ ຄົນກ່ອນເດ້ ແລ້ວກໍເຮົາຈະ ນັ້ນນະ ເຮົາຄົນຊີ້ນເນື້ອໃຫ້ມັນເຂົ້າກັນນ້ຳປາແດກແລ້ວເນາະ ເຮົາກໍຈະເອົາໝາກປີໃສ່ ໝາກປີໃສ່ ແລ້ວກໍຈະເອົາຫອມໃສ່ ແລ້ວເຮົາກໍຄົນໃຫ້ມັນເຂົ້າເນື້ອເຂົ້າໜັງກັນ ແລ້ວເຮົາກໍມາຊີມ. ໄວ້ຜົມ ໄວ້ຜົມຕົກລົງ ເພື່ອຮັບປະກັນໄວ້ຜົມຫຼົ່ນ. ໃສ່ ອັນນີ້ເຮົາກໍຈະ ມັນຈະຫຼາຍຄົນ ປາແດກມັນຈະກິນ ເອົາຊີມ ເອົາຊີມແບບນີ້ນະ. ເອົາໄປຊີມນະ ຊີມ ເອົານະ ຊີມກ່ອນ ໜ້າຊິຊີມ ນະ ຊີມແລ້ວກໍແບບວ່າຄອມເມັນເນາະ ຕິຊົມ ເພາະວ່າຂອງເຮົານີ້ມັນແຊບອີ່ຫຼີເລີຍ. ປາກຫົວໜ້າແຊບ ນີ້ ແຊບອີ່ຫຼີ. ເບິ່ງເຈົ້າ ເຮົາຂ້ອຍວ່າຂ້ອຍແຊບ ເພິ່ນກໍຊິວ່າຂ້ອຍເອົາຂອງຂ້ອຍ ຂ້ອຍກໍຕ້ອງວ່າແຊບ ເຈົ້າເວົ້າເອງ. ເປັນແນວໃດ ເປັນແນວໃດ? ຄັ້ງແລກທີ່ເຂົາເຈົ້າມາເຫັນນະ. ແຊບແນວໃດ? ແຊບແນວໃດ? ແຊບ ປຶງໂອ້ ແຊບອີ່ຫຼີ. ແຊບອັນນີ້ ເຫັນບໍ່? ຕ້ອງມີ ຍອດເລີຍ. ໜຶ່ງບ່ວງເທົ່ານັ້ນເປັນອາຫານລາວ. ຄຸ້ມຄ່າບໍ່? ເຫັນບໍ່? ແລ້ວຈື່ໄວ້ພວກເຈົ້າຂາຍ. ບັດນີ້ເຮົາເນາະ ຫຼັງຈາກທີ່ເຮົາຊີມອາຫານທີ່ວ່າເຮັດລາບເປັດເນາະ ລາບເປັດ ແລ້ວເຮົາກໍຈະມາຊີມເປັນລາບປາເນາະ ລາບປາຕອງ. ເອົາ ຜູ້ໃດມັກເຜັດກໍແມ່ນກັດໝາກເຜັດໃສ່. ມືກ້ອງ ຕາກ້ອງ ຊີມເບິ່ງ ໃສ່ໄປຊີມໄດ້ຕ້ອງ ເຮັດວ່າແຊບອີ່ຫຼີບໍ່. ແຊບ ໂອເຄບໍ່? ຂັ້ນຕອນຕໍ່ໄປຈະເຮັດອັນ ແກງເຫັດ ແຊບ.